ເຮໂລ ມີຄົນຢູ່ບໍ່? ເອົ້າ ຜູ້ ເຫັນແຕ່ຫົວ ເຂົາບໍ່ປາກເດ້ພີ່ນ້ອງເອີຍ. ນ້ອງບຸນທະວີບໍ່ຈັກ ຫຼືນ້ອງສີຟ້າ ມີຄົນຢູ່ບໍ່? ຍິນແຕ່ສຽງ ສຽງແບ້ບໍ່ຈັກເຂົ້າໄປນີ້ພີ່ນ້ອງເອີຍ. ເຮໂລ ຍິນບໍ່? ທີນີ້ຍິນສຽງຕຸບໆ ຄືເຂົາທຸບອີ່ຫຍັງວະ. ເອົາແຫຼະ ເຫັນຫົວຢູ່ກີ້ນີ້ ໄປໃສແຫຼະຄົນ? ເຮີ້ຍ ບໍ່ໜ້າເຊື່ອເດ້ເຮີ້ຍ ຄົນໄປໃສບັດນີ້? ຮະ ເຮີ້ຍ ຊີມເບິ່ງດູ ອັນນີ້ພໍດີລະ. ແອ ຂອງເຮົາສຸກຄືກັນ. ໂອ້ ໂອມາລະເກີຍ ໂອມາລະເກີຍ ໂອ ມາລະເກີຍ ໂອມາລະເກີຍ. ມາເດີ ມາເດີ ພໍ່ແມ່ພີ່ນ້ອງໝົດສຸຜູ້ສຸຄົນ ມາກິນ. ເອົາ ພີ່ນ້ອງເອີຍເນາະ ບ່າວແກ້ວເປີດຄລິບເປີດພາບກໍຢູ່ທີ່ບ້ານນ້ອງສີຟ້າຄືເກົ່າ ພີ່ນ້ອງເອີຍເນາະ. ບ່າວແກ້ວໄດ້ຍິນສຽງດັງຢູ່ເຮືອນຄົວ ປຶບ ປຶບ ເນາະ ພີ່ນ້ອງເອີຍເນາະ. ຈັກນ້ອງສີຟ້າເຮັດຫຍັງເດ້ເນາະ ພໍ່ແມ່ພີ່ນ້ອງເອີຍເນາະ. ບ່າວແກ້ວກຳລັງຊິຍ່າງໄປເບິ່ງ ແຕ່ຝົນກໍຕົກພີ່ນ້ອງເອີຍເນາະ ຝົນຕົກ ຝົນຕົກລິນພີ່ນ້ອງເອີຍ. ໂອ້ ປາໂທ້ ຝົນຕົກລິນເດີພີ່ນ້ອງເດີ. ໂອ້ ປາໂທ້ ນ້ຳອັ່ງ ພີ່ນ້ອງເພິ່ນກະໂຕ່ງນ້ຳໄວ້ ເຕັມຢູ່ ແຕ່ມີສຽງຢູ່ໃນ ຢ້ານນ້ອງເພິ່ນດັງໄຟເຮັດກິນບໍ່ຈັກ. ເຮໂລ ມີຄົນຢູ່ບໍ່? ເອົ້າ ຜູ້ ເຫັນແຕ່ຫົວ ເຂົາບໍ່ປາກເດ້ພີ່ນ້ອງເອີຍ. ນ້ອງບຸນທະວີບໍ່ຈັກ ຫຼືນ້ອງສີຟ້າ ມີຄົນຢູ່ບໍ່? ຍິນແຕ່ສຽງ ສຽງແບ້ບໍ່ຈັກເຂົ້າໄປນີ້ພີ່ນ້ອງເອີຍ. ເຮໂລ ຍິນບໍ່? ທີນີ້ຍິນສຽງຕຸບໆ ຄືເຂົາທຸບອີ່ຫຍັງວະ. ເອົາແຫຼະ ເຫັນຫົວຢູ່ກີ້ນີ້ ໄປໃສແຫຼະຄົນ? ເຮີ້ຍ ບໍ່ໜ້າເຊື່ອເດ້ເຮີ້ຍ ຄົນໄປໃສບັດນີ້? ຮະ ເຮີ້ຍ ໂອ້ ເຈົ້ານີ້ເນາະ ຢູ່ເນາະ. ກໍຍິນສຽງທຸບໆຢູ່ກີ້ນີ້. ເຮັດຫຍັງອະ? ດັງໄຟ ເຮັດຫຍັງ? ຊິຈີ່ໜັງ. ໂອ້ຍ ດັງໄຟຊິຈີ່ໜັງ. ໄດ້ໜັງມາແຕ່ໃສ? ໜັງງົວ. ຮະ? ໜັງບຸນມີເດ້. ໜັງບຸນມີ ບຸນມີຕາຍບໍ່? ເຮີ້ຍ ໂຢ ເປັນຕາຕົກໃຈແທ້. ໜັງບຸນມີ. ໜັງເຈົ້າ. ໜັງຂ້ອຍ. ເຈົ້າຊິກິນໜັງຂ້ອຍບໍ່? ໜັງເຈົ້າຊື້. ໜັງຂ້ອຍຊື້. ໂອ້ ເຈົ້າດັງໄຟ ເຈົ້າຢາກກິນໜັງຕິ? ເອົາ ພີ່ນ້ອງເອີຍເນາະ ຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ມາພົບມາພໍ້ກັບນ້ອງສີຟ້າອີກແລ້ວ ພີ່ນ້ອງເອີຍເນາະ. ເພິ່ນກຳລັງດັງໄຟວ່າຊິຈີ່ໜັງໃຫ້ສູ່ບ່າວແກ້ວກິນ ພີ່ນ້ອງເອີຍເນາະ. ຈີ່ໜັງ ໜັງບັກບຸນມີ ເພິ່ນວ່າ ບັກບຸນມີຕາຍ ແລ້ວກໍເລີຍຈີ່ໜັງບັກບຸນມີໃຫ້ກິນເນາະ. ໂອ້ຍເນາະ ເປັນຕາກິນຢູ່ບໍ່ ໜັງບຸນມີນະ? ລະວັງນະ ມັນຢາດໃສ່ມືເດ້. ເປັນຕາກິນແທ້ບໍ່ໜັງ? ໂດຍ. ຫຼາຍຢູ່ບໍ່? ບໍ່ຫຼາຍ. ບໍ່ຫຼາຍເນາະ ໜັງບຸນມີໜ້ອຍດຽວເນາະ. ເອົານີ້ ແຕ່ສ່ຳໂຕເພິ່ນ ສ່ຳກະໂຕບຸນມີຕິ? ໂດຍ. ໂອ້ຍ ເ ຮັດຈັ່ງໃດມັນຄືຕາຍ? ບໍ່ໄດ້ເຮັດແນວໃດ. ບໍ່ໄດ້ເຮັດແນວໃດ ມັນຕາຍເອງບໍ່? ມັນນອນເວັນ. ມັນນອນເວັນ ມັນນອນເວັນແລ້ວມັນຕາຍຕິ? ເນາະ. ມັນນອນເວັນ ມັນຂີ້ຄ້ານເກີນ ມັນກໍເລີຍບໍ່ຢາກນອນ. ນ້ອງບຸນມີຂີ້ຄ້ານເກີນ ແລ້ວກໍເລີຍຕາຍ. ໂດຍ ເອົາ ພີ່ນ້ອງເອີຍເນາະ ກະບໍ່ແມ່ນໜັງນ້ອງບຸນມີເດີ ພີ່ນ້ອງເດີ ເປັນໜັງງົວ. ນ້ອງສີຟ້າເພິ່ນເວົ້າຫຍອກບ່າວແກ້ວວ່າຊິຈີ່ໜັງບຸນມີໃຫ້ກິນ ເພາະວ່າບຸນມີຕາຍ ເພິ່ນວ່າ ແຕ່ແທ້ຈິງບໍ່ໄດ້ແມ່ນ ພີ່ນ້ອງເອີຍ ໜັງງົວ ໜັງງົວທີ່ບ່າວແກ້ວຊື້ມາໃຫ້ນ້ອງເພິ່ນ ໃຫ້ນ້ອງເພິ່ນຈີ່ກິນ ເພິ່ນວ່າ. ຫອຍຫຍັງນີ້ຫຳ? ຫອຍ ຮະ? ຫອຍຫຍັງວະ? ໃຫ້ເຂົາໄປ ຫອຍນີ້ຂາຍໄດ້ບໍ່? ຂາຍໄດ້ເດ້ນີ້. ແທ້ ມີຫຼາຍບໍ່? ເຮົາຊິໄປເກັບຈັກໜ່ອຍ. ຮະ? ຈັກໜ່ອຍຈຶ່ງຊິໄປເກັບເດີ. ເກັບຢູ່ໃສ? ເດ້ ແຖວນີ້. ຢູ່ນານີ້ບໍ່? ແຕ່ມີເດ້ ແຖວນາເຮົານີ້. ຫອຍຂີ້ກະຕ່າຍເດ້ນີ້. ແທ້? ແມ່ນ ບໍ່ໄດ້ແມ່ນເດ້ ຫອຍເຊີຣີນີ້ເດ້. ຮະ ຫອຍຂີ້ກະຕ່າຍ ຂາຍໄດ້ ຫອຍນີ້ຂາຍໄດ້. ໂລເທົ່າໃດວະ? ບໍ່ຮູ້ໃດ ຈັກໂລເລີຍ 5,000 ບໍ່? ພໍ່ຂາຍຕະຫຼອດຈຸພໍ່ນະ. ໂອ້ ຫອຍ ນ້ອງເພິ່ນໄປເກັບຫອຍ ພີ່ນ້ອງ ຫອຍຂີ້ກະຕ່າຍແຊບເດ້ນີ້. ໄປກັນເອົາມື້ຄືນ ຈັບປັກຕໍ່ ແລ້ວກໍເຮົາ ບຸນທະວີ ສາມຄົນໄປກັນກັນ. ໄປກັນແຖວນານີ້. ໂດຍ. ເຈົ້າຈຶ່ງຊິຫາເກັບອີກ ເກັບເບິ່ງເທື່ອຊິເອົາໄປຂາຍ. ນີ້ ຫອຍຂີ້ກະຕ່າຍ ແຊບເດີພີ່ນ້ອງເອີຍ. ເດີ. ຫອຍນີ້ແຊບ. ອ້າວ ມັນຄືບໍ່ລຸກເວີຍ. ເຮົາຕັດເອົາກະສອບນີ້ກ່ອນ. ຖ່ານຄືໄດ້ຫຼາຍສອບແລ້ວ? ໃຜຊື້ມາ? ບ່າວລີ ບ່າວລີຊື້ມາໃຫ້. ອໍ ນີ້ເດີ ມັນຊິດັງກຶດເລີຍ ຫອມ ເຮົາຮັບປະກັນ 100% ຮັບປະກັນ 100% ແມ່ນບໍ່ເຮີ້ຍ? ຖ້າເບິ່ງຄົນດັງໄຟກະ ຄົນບູຮານພີ່ນ້ອງເອີຍນີ້ ດັງໄຟກໍເປັນ ໜຶ້ງເຂົ້າກໍເປັນ. ໃຊ່ ບໍ່ຍາກຕິ? ບໍ່. ໂອ້ ເກັ່ງ ເກັ່ງ ເກັ່ງ. ແມ່ຕິດ ຕິດ. ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ມາຢູ່ນຳນ້ອງສາຍຟ້າຄືເກົ່າພີ່ນ້ອງເອີຍນະ ເພາະວ່າຫຼາຍມື້ແລ້ວບໍ່ໄດ້ມາ. ບ່າວແກ້ວຊື້ໜັງງົວ ໜັງງົວທີ່ວ່າທອດກໍໄດ້ ຈີ່ກໍໄດ້. ຄັນຈີ່ໄໝ້ໂພດກໍກິນບໍ່ແຊບເດ້ໜັງເນາະ. ຈີ່ຫຍັງ? ຈີ່ບໍ່? ເຮົາແບບເອົາເຫຼັກປີ້ງເອົານະ. ແມ່ນ ປີ້ງເອົາໜັງນະ ຖືກຕ້ອງໜັງນະ. ບໍ່ໃຫ້ປີ້ງດົນໃດ ປີ້ງ ຄັນໜັງເຂັ້ມຊິເຮົາເຊື່ອ. ແມ່ນ ໜັງເຂັ້ມນະ ແມ່ນ ເຮົາເຜົາເອົາ ຈີ່ດົນໆກໍໄດ້ອັນນະ ເພື່ອທຸບອີກເດ້. ອັນນີ້ມັນບໍ່ໄດ້ທຸບເນາະ ໜັງເປັນໜັງລວກ ໜັງງົວເປັນໜັງລວກ ພີ່ນ້ອງເອີຍເນາະ. ເຮົາກໍຊິທຸບອີກເດ້ເຮົາ. ຊິທຸບອີກບໍ່ໂຕນັ້ນກະ? ທຸບໄດ້. ທຸບທີ່ໃດຊິທຸບໄດ້? ໃຜດີເດີ ແຕ່ກີ້ເຮົາກໍຍັງທຸບກິນຕະຫຼອດ. ປີ້ງເອົາ ແລ້ວກະຍຳເລີຍແຫຼະ ມັນອ່ອນ. ເປັນຊົ່ວໂມງບໍ່ໄດ້ ມັນຈັ່ງອ່ອນພັກໜຶ່ງ. ເປັນຊົ່ວໂມງ. ມັນກອບໄດ້ກິນບໍ່ນຳເຮົາ? ກໍກິນເອີຍ. ໜັງຄືລືມເອົາມາວະ? ໜັງເຈົ້າລືມເອົາມາ? ໂດຍ. ຄືບໍ່ເຂ່ຍຂີ້ເຖົ່າທາງລຸ່ມນະຫຳ ມັນຈຶ່ງມີລົມຫາຍໃຈວະ. ຫັ້ນເດ້ ເອົາມີດຜ່າເດ້ ເອົາຜ່າອັນ ບໍ່ ກໍໄດ້ ເອົານາ. ເອົາກະຍາ ເຂ່ຍ ຮະ ໂຕເຂ່ຍມັນກໍລຸກວາບເລີຍ ຮະ ເຫັນບໍ່? ນີ້ນະ ບໍ່ເຊື່ອບໍ່? ຫັ້ນ ໄຟມັນກໍລຸກແຫຼະ ເຈົ້າບໍ່ເຂ່ຍມັນ ໂອ້ຍ ມັນກໍບໍ່ມີລົມເນາະ ມັນກໍດັງຍາກ. ພໍແລ້ວ ຢ່າດັງຫຼາຍ. ພໍແລ້ວຖ່ານນະ. ໃສ່ຖ່ານທາງເທິງນີ້ໃຫ້ມັນຕິດເລີຍ. ມັນກໍມອດແຫຼະ ໃສ່ໄປນີ້. ບໍ່ມອດ ຮັບປະກັນ 100%. ຮັບປະກັນ 100% ຈັກເປີເຊັນຮ້ອຍລະ? 50. 50. ແລ້ວກະເກົ້າ. 50 ແລ້ວກະເກົ້າ. ເກົ້າແລ້ວກະ 100. ເກົ້າແລ້ວກະ 100. ນີ້ ຮັບປະກັນ 100. ເບິ່ງ ແລ້ວກະຮອດ 50. ອ້າວ ແລ້ວກໍ ເກົ້າ 100. ນີ້ 10%. 10 ເກົ້າ 100 ອີຫຍັງວະ ງົງເດ້. 100 ນີ້ແປວ່າແນວໃດ? 100. 50 ເກົ້າ 100 ເປັນໄດ້ປະ? ກໍເຈົ້າ. 50 ເກົ້າ 100 900 ຫຼືວ່າ 90 ເນາະ. ແລ້ວເລກຊິອອກຫຍັງມື້ນີ້? ບໍ່ຮູ້. ບໍ່ຮູ້. ບອກນີ້ ກູວ່າພໍໄດ້ຊື້ລົດຈັກໃຫ້ເຈົ້າ. ເຮົາບໍ່ຢາກໄດ້. ບໍ່ຢາກໄດ້ລົດຈັກ ຢາກໄດ້ຫຍັງຊະ? ຢາກໄດ້ໄພ້. ຮະ? ຢາກໄດ້ໄພ້. ຢາກໄດ້ໄພ້ ຢາກໄດ້ໄຟຟ້າ. ເອີ ຄັນເຮົາເອົາລົດຈັກ ເຮົາຊິມີເງິນໃສ່ນ້ຳມັນມັນຕິ. ໂອ້ ໂດຍ ໂດຍ ບໍ່ມີເງິນຊື້ນ້ຳມັນ ຢາກໄດ້ໄຟຟ້າເນາະ. ໂອ້ ພີ່ນ້ອງເອີຍເນາະ ນ້ອງສີຟ້າເພິ່ນວ່າ ບ່າວແກ້ວວ່າຊິໃຫ້ນ້ອງເພິ່ນບອກເລກ ແລ້ວກະຖືກເລກ ແລ້ວຊິຊື້ລົດຈັກໃຫ້ ແລ້ວເພິ່ນວ່າບໍ່ເອົາ ບໍ່ຢາກໄດ້ ບໍ່ຢາກໄດ້ລົດຈັກ ເພາະວ່າບໍ່ມີເງິນເຕີມນ້ຳມັນ ແລ້ວເພິ່ນວ່າຢາກໄດ້ໄຟ ພີ່ນ້ອງເອີຍ ຢາກໄດ້ໄຟຟ້າເຂົ້າເຮືອນ ພີ່ນ້ອງເອີຍເນາະ. ໂອ້ຍ ນ້ອງເພິ່ນຄິດດີເລີຍ ເພາະວ່າຢູ່ຍາກເນາະຫຳເນາະ ມັນບໍ່ມີໄຟເນາະ ບໍ່ຈັກສາກໂທລະສັບ ບໍ່ຈັກຊິໄຕ່ໄຟ ທີ່ວ່າຢູ່ບ່ອນນອນນ້ອງເພິ່ນກະມືດ ພີ່ນ້ອງເອີຍເນາະ ບໍ່ມີດອກໄຟ ບໍ່ມີໄຟວ່າຊັ້ນຊະ ໄຟໂຊລາເຊວກະບໍ່ກຸ້ມ ພີ່ນ້ອງເອີຍ ດຽວນີ້ກະບໍ່ກຸ້ມລະຕິໄຟນະ. ເຄີຍມີດອກໄຟເຮົາກໍນອນໄດ້ຢູ່ຫ້ອງເຮົາ. ອໍ ດອກໄຟມັນຕາຍ. ແລ້ວຫ້ອງໃຜມີດອກໄຟ? ຫ້ອງເຮົາ. ຫັ້ນ ເຮົາໃສ່ໄຟໂທສາຍ. ບໍ່ ເຮົາໃສ່ໄຟໂຄມ. ແລ້ວໄຟໂຊລາເຊວໃຊ້ບໍ່ໄດ້ບັດນີ້? ນອກແຫຼະ. ນອກແຫຼະ ນອກໝົດ. ນອກອັນດຶງ. ບໍ່ ໂຕໃຫຍ່ອະ? ຍັງ. ຍັງໃຊ້ໄດ້ຢູ່ຕິ? ໂດຍ ໂຕນອກ ໂຕນອກກະເປີດໄດ້ຢູ່. ຢູ່ນອກກໍຍັງເປີດໄດ້ຢູ່ເນາະ. ໂອ້ ພີ່ນ້ອງເອີຍ ນ້ອງເພິ່ນຢາກໄດ້ໄຟຟ້າເຂົ້າເຮືອນ ພີ່ນ້ອງເອີຍ. ເວົ້າໄປເວົ້າມາກະແມ່ນຄວາມນ້ອງເພິ່ນຢູ່ ພີ່ນ້ອງເອີຍ. ຕ້ອງໃຊ້ກ້ອນໃຫຍ່. ໄປເອົາໜັງປະ. ໄປ ເຈົ້າໄປເອົາໂລດແຫຼະ ໜັງນະ ຢູ່ໃສ? ມາແລ້ວ. ໂອ້ ມາໄວແທ້. ໜັງມັນມີເດ້. ໂອ້ ນີ້ໜັງງົວ ພີ່ນ້ອງເອີຍເນາະ ບ່າວແກ້ວຊື້ມາ ມາຕ້ອນນ້ອງເພິ່ນ. ໜັງມັນມີຕົວນ້ອຍໆ ຍັງໄດ້ຫຼາຍປານນີ້. ເນາະ ປີ້ງເອົາເນາະ. ໄປ ປີ້ງບາດນີ້. ປີ້ງເລີຍຕິ? ໂອ້ຍ ເບິ່ງໄດ້ຄວັນໄຟ. ເອ້ ຮ້ອນໆ ມານັ່ງວະ. ເອົ້າ ເພິ່ນຄືຕັດໃຫ້? ປີ້ງແບບນັ້ນໂລດແຫຼະ ຊັ້ນກໍຈິກິນ ໃຫ້ມັນເປັນຖ່ານກ່ອນຫຳ. ອ້າວ ຈະບອກໃຫ້ປີ້ງໄວ້ເດ້. ໃຫ້ມັນເປັນຖ່ານຄັກແນ່ກ່ອນ. ພາເອົາໄປໃສ່ຢາແຂງລະບໍ່? ຢາແຂງມັນ. ຢາແຂງມັນ. ເຄີຍກິນມາກ່ອນບໍ່? ເຄີຍຢູ່ ແຕ່ມັນເຫັນຍາກ. ບໍ່ແມ່ນເລີຍເດ້ ເດີ ມັນຊິສຸກຢູ່ບໍ່ແມ່? ສຸກ. ເຕະເປງເລີຍ ບັດນີ້ເປັນໄຟເປັນຖ່ານ. ໂອ້ ປີ້ງແລ້ວບໍ່? ຄັກແລ້ວບາດນີ້. ຜູ້ບ່າວເພິ່ນປີ້ງແລ້ວພີ່ນ້ອງເອີຍ ຄືຊິແຊບຄັກແລ້ວບາດນີ້. ໂອ້ ປີ້ງແຊບໆ. ໂອ້ ຄືປີ້ງຫຼາຍແທ້. ຊິກິນເບິດບໍ່? ເອົາ ເອົາເອງ ເບິດຢູ່. ໂອ້ຍ ເອົາໄວ້ກໍມັນແຂງເດ້ຫຳ. ເອົາອອກ ເອົາອອກເຄິ່ງໜຶ່ງ. ເອົາບໍ່ ເອົາໃຫ້ເຈົ້າ. ບໍ່ ເອົາ ນີ້ໆໆ ປີ້ງອັນນັ້ນ. ກິນເບິດແລ້ວກໍຈຶ່ງປີ້ງໃໝ່ ປີ້ງເບິດແລ້ວກໍປີ້ງໃໝ່ເດີ. ເພີ ຫອມຖ້ວຍໆຢູ່ເນາະ. ໄຟບໍ່ເປັນຖ່ານຄັກ. ຢ່າແຫຼະ ບໍ່ເປົ່າກໍຢ່າ ມັນລຸກເອງ. ເບິ່ງຊິເປີດປະຕູ. ໂອ້ຍ ພໍແລ້ວ ບໍ່ເປົ່າກໍຢ່າ. ໂອ້ຍ ຢາກລະເນາະ. ບໍ່ ຢາກຫຍ້ຳລະບໍ່ຫຳ? ຍັງ. ຍັງບໍ່? ໂອ້ ເນັດກໍເບິດແຫຼະ. ຮະ? ເນັດໂທລະສັບກໍເບິດ. ເບັດໂທລະສັບເຈົ້າເບິດ. ໂດຍ. ຊິເຮັດຈັ່ງໃດບັດນີ້? ບໍ່ມີເງິນເຕີມ. ບໍ່ມີເງິນເຕີມ. ຍາກແບັດເຕີຣີ. ຍາກແບັດເຕີຣີ ເນັດເບິດ. ໂອ້ຍ. ຄັນສົມມຸດອ້າຍເອົາເງິນໃຫ້ເດ້? ແມ່ນ ເຈົ້າໃຫ້. ອ້າຍຊິເອົາໃຫ້ດອກ. ເຮົາໃຫ້ກໍບໍ່ໄດ້ເຮັດຫຍັງດອກ ມີແຕ່ຊື້ບັດຊະເບາະ. ເຮົາວ່າແມ່ຊິຝາກເງິນມາໃຫ້ ນີ້ວັນທີ 12 ແມ່ກໍເຕີມລາຍເດືອນໃຫ້ເຮົາເລີຍ. ເຮົາຊິເຕີມ 70 ພັນໄດ້ເດືອນໜຶ່ງ. ໂອ້ ເດືອນໜຶ່ງ 70 ພັນ. ລາຍເດືອນແບບມັນກຸ້ມມັນ ບໍ່? ເປັນບັດເຕີມຄູ່ມື້ ບັດໜຶ່ງກະ 10 ມື້ກະແສນໜຶ່ງເລີຍ. 10 ມື້ແສນໜຶ່ງ. ໂດຍ. ບໍ່ວ່າມື້ລະບັດ? ບໍ່ ເຮົາສະເພາະເອົາສຽມຈັບ ເອົາສຽມຈັບໝູ່ສອງເຄື່ອງນີ້ ມັນເຄື່ອງໜຶ່ງນີ້ ເຮົາຫຼິ້ນນຳເດ້ ມັນກະເບິດໄວ. ອໍ ເຈົ້າເຊື່ອມໃຫ້ໝູ່ບໍ່? ເຊື່ອມໃຫ້ຕໍ່ເນັດເພິ່ນນີ້ ຊິມເພິ່ນ. ເຈົ້າເຊື່ອມໃຫ້ໃຜ? ເຊື່ອມພັດເຊື່ອມໃຫ້ບັກຕໍ່ນຳ. ອໍ ເປັນຄົນດີບໍ່? ເຊື່ອມໃຫ້ກັນແຫຼະ ມານອນຫຼິ້ນນຳກັນ. ອໍ ແລະເພິ່ນກະເຊື່ອມບໍ່? ເຊື່ອມ. ເພິ່ນກະເຊື່ອມໃຫ້ຕິ? ເຮົາເຊື່ອມ ເຮົາໃຫ້ເພິ່ນເຊື່ອມໃຫ້ ເຮົາໃຫ້ເພິ່ນເຊື່ອມ ເຮົາບອກເພິ່ນເຊື່ອມ. ເຮົາເຊື່ອມໃຫ້ເພິ່ນ ບໍ່ຍາກ. ເວົ້າໄປນຳ ພິກໄປນຳໄດ໋ ງານເຮົານີ້. ເຮົາຊິແຫ່ນຕອນ ເຮົາຈອງໄດ້ເດີ ເຮົາຕອນນີ້ໄດ້ ເຮົາ ຕົວໃດ ເຈົ້າຈອງຕົວໃດ? ໄດ້ເຮົາ ໂອ້ ຈອງໄວ້ຈອງວ່າແທ້ ຢູ່ສອງຄົນໜຶ່ງ. ສອງຄົນຈະຍັງບໍ່ທັນເຫັນໃນບ່ອນນອນນະ ສອງ ສີ່ໄດ໋. ສີ່ບໍ່? ໂດຍ ທະວຸນທະວີນຳເດ້. ອໍ ຕໍ່ນຳເດ້. ໂອ້ ໂອ້ ປີ້ງເຜື່ອເນາະ ປີ້ງເຜື່ອເນາະ. ແມ່ນ. ໂອ້ ໂອເຄ. ເຮົາເອົາຊອງນີ້ເດີ ເຮົາເຫັນແລ້ວ. ບໍ່ແຫຼະ ປີ້ງເບິດໂຕເລະ ຄັນເຜື່ອເນາະ ປີ້ງກິນເບິດທຸກຜູ້ທຸກຄົນເຮົານີ້ແຫຼະ. ເຮົາວ່າຈັກຊິແຫ້ງເບິດຫຼືບໍ່? ພໍດີ ເຈົ້າກໍພິກ ພິກ ພິກໄດ໋ ມັນຊິໄໝ້. ເຮົາຊິໃຫ້ມັນຈົນເກາະ ໃຫ້ມັນເປັນບ້ວນນ້ອຍໆເລີຍ. ບໍ່? ໂອ້ ຄັກໆໆໆ ໂຕຫອມຄັກເລີຍ ຈວຍໆເນາະ. ອຸ່ນອອກມາເລີຍກະ. ອຸ່ນ. ເຈົ້າໜາວບໍ່ນີ້? ໜາວແລ້ວ. ໂອ້ຍ ຊ່າງເວົ້າແທ້ເຮີ້ຍ. ໜາວ ເຈົ້າບໍ່ໃສ່ໂສ້ງ ໜາວ. ຂ້ອຍໃສ່ໂສ້ງ. ເຮົາປຽກສອງສາມເທື່ອພຸ້ນຄືນນີ້ ເຮົາເຮັດ ເຮົາແລ່ນໄປທ່ຽວມາ ທ່ຽວໄປທ່ຽວມາຢູ່. ເອົາ ເຈົ້າຈອງຕົວໃດ? ຕົວນີ້. ເອົາ ຄືຈື່ ຈື່ເນາະ. ສະຫຼັບກໍຍັງຈື່ເນາະ. ເບິ່ງແຕ່ບ້ານໆ. ນາງບຸນມີອັນນີ້ບໍ່? ນາງບຸນມີ. ຕົວໃດ ນາງບຸນມາ ຕົວນີ້ບໍ່? ໂອ້ ຄັກອີ່ຫຼີ. ຕົວນີ້ດ່າງດຳ ດ່າງ ນາງດຳ. ດຳເອີຍ ອັນນີ້ດ່າງ ນາງບັກດຳ. ນາງບຸນມີເດ້ ບັກດຳຍັງຢືນເສີຍ ເອົາໜັງມັນມາປີ້ງກິນພັດ. ເອີນະ ຍັງຢືນຢູ່ເນາະ. ຫອມດີເນາະ ອຳເອີຍ. ຂ້ອຍກ່ອນເລີຍ ມັນມີວ່າ ເອົ້າ ຈົນໄດ້ ອີຫຍັງຕົກ? ກະໄຟ. ກະໄຟ. ກະໄຟຕົກ. ເຮີ້ຍ ແຊບ. ໜັງນີ້ຍອມຮັບວ່າແຊບເດ້ຫຳ ເຈົ້າວ່າບໍ່? ນີ້ກໍຝົນຕົກ ຈັ່ງບໍ່ຖືກຫົວກະໄຟ. ໂອ້ຍ ບໍ່ ປະຕົວຖີບ ບໍ່ໄດ້ຖືກເດີ. ນີ້ໜັງເຮົາ. ໜັງເຈົ້າ. ເອີ ຈອງກ່ອນໄດ້ເຮົາ. ຈອງກ່ອນແຫຼະ. ເຈົ້າບໍ່ຈອງນຳເຮົາບໍ່? ບໍ່ ຂ້ອຍຕົວໃດກິນໄດ້ເບິດຂ້ອຍນະ. ຂ້ອຍຄົນກິນໄດ້ເບິດນະ ຂ້ອຍບໍ່ຈອງກໍຢ່າຂ້ອຍນະ. ເຈົ້າໃຫ້ຕົວໃດຂ້ອຍກໍກິນເນາະ. ຈັບເອົາແມ່ ຈັບໄດ້. ເຈົ້າເປັນເຈົ້າພາບເດ້ ເຈົ້າເປັນຜູ້ປີ້ງ ເຈົ້າໃຫ້ຕົວໃດອ້າຍກໍກິນ. ເອົາ ອ້າຍບໍ່ຈອງເດີ. ຈອງນຳເຮົາ. ຈອງບໍ່? ເອົາ ຈອງກໍຈອງ ເອົາ ຂ້ອຍເອົາເບິດ. ເອົາເບິດບໍ່? ເຮົາກໍເອົາເບິດ. ນັ້ນ ໃສ່ອ້າຍຈອງ ອ້າຍກໍຊິເອົາເບິດໄດ໋. ໂອ້ຍ ແຊບເດີພີ່ນ້ອງເອີຍ. ຜູ້ ໜັງ ໜັງ. ໂອ້ຍ ເອົາວ່າເອົາລົງເຕົາໄຟຍັງຊິງ່າຍກວ່າປະຈັກ. ເນາະ ບໍ່ແລ້ວ ນີ້ກໍພໍດີເດ້ ມັນເຫຼືອງ ພິກແມ. ເຮົາປ່ຽນເດີ ເຮົາປ່ຽນໃຈ ເຮົາຊິເອົາຕອນນີ້ລະເຮົາ. ນັ້ນ ຕອນນັ້ນອີກແຫຼະ. ນີ້ເຮົາເຫັນຈອງໄວ້ລະ. ໂຕເຫຼືອງນີ້ບໍ່? ໂຕເຫຼືອງໆບໍ່? ເອີຍ. ໂຕໃດເຈົ້າຈອງທຳອິດ ໂຕນີ້ເນາະ? ເລີຍບໍ່ຢາກໄດ້ແຫຼະ. ບໍ່ຢາກໄດ້. ສຸກແລ້ວເທີ. ສຸກອີ່ຫຼີນີ້ເດ້ ຊີມດູ. ສຸກບໍ່? ເຮົາວ່າຄືຍັງດິບຢູ່ໄດ໋. ໂອ້ຍ ຍັງ. ບໍ່ ຕ້ອງໃຊ້ໄຟແຮງບໍ່? ພໍດີແຫຼະ ເຈົ້າກໍໃຈເຢັນດີກວ່າ ຢ້ານມັນສຸກໄວໆຢູ່. ນີ້ ຢາກແຮງແລ້ວເນາະ ຢາກຫຍ້ຳຕຸ້ຍ ຕຸ້ຍ ຕຸ້ຍ. ຫັ້ນເດ້ ຫຍ້ຳແທນນະ ກອບ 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 ກອບ. ເຮັດ 2 ບາດດຳນະ. ຫຶ? ນຳແຕ່ມັນຊິເຮັດ 2 ບາດນະ. ບໍ່? ໂດຍ ເຮົາບໍ່ຢາກໃຫ້ມັນກິນ 2 ບາດໄດ໋. ອີຫຍັງ 2 ບາດ? ແຕ່ມັນຊິກິນໜັງເຮົານະ. ມັນຊິແຊບຢູ່ບໍ່ໜັງນີ້ນະ? ເດ້ ຕອນເຮົາສຸກແລ້ວໄດ໋ ຕອນເຮົາທາງຂ້າງນີ້. ຄັນບໍ່ແຊບເຮັດຈັ່ງໃດຫັ້ນ? ຈະກິນອີກເຮົາ. ບໍ່ກິນ ຄັນບໍ່ແຊບກໍບໍ່ກິນ. ເຮົາກິນເດ້ເຮົາ. ເຈົ້າກິນ? ເຮົາເຄີຍກິນແລ້ວ ມັນແຊບດີ. ມັນແຊບດີ. ມັນຫຍ້ຳກອບ. ແມ່ນຢູ່ ໂຕນັ້ນແຊບ ແຕ່ວ່າໜັງໂຕນີ້ບໍ່ແຊບ. ແຊບເລີຍເດີ ໜັງໂຕນີ້ກໍເຄີຍກິນແລ້ວ ໜັງປອກໜັງອອກ ປອກເນາະ. ປອກໜັງອອກ. ນີ້ປອກຂົນມັນອອກ. ຂົນມັນອອກຄືຢູ່ ປອກໜັງອອກ. ໜັງປອກ. ປີ້ງເບິດເລີຍບໍ່? ປີ້ງເບິດບໍ່? ຕໍ່ຍັງບໍ່ທັນຕື່ນ ຕື່ນແຕ່ບຸນທະວີໄດ໋. ອໍ ຢ່າແຫຼະ ໃຫ້ເຂົາປີ້ງເອງ. ນີ້ ເນາະ ຈັກໜ້ອຍເຂົາຍັງນອນເດ້. ເຮົາປີ້ງໃຫ້ປະໄວ້ມັນແຂງໄດ໋. ແມ່ນບໍ່? ເຂົາຕື່ນແລ້ວກໍໃຫ້ເຂົາປີ້ງເອງ. ເຫຼືອແຕ່ບຸນທະວີນອນນັ່ງຫຼິ້ນໂທລະສັບໃນຫ້ອງນະ. ເຂົາເຫັນບໍ່? ບໍ່ຄິດຢາກໜຶ້ງເຂົ້າເນາະ ຫຼິ້ນແຕ່ໂທລະສັບເລີຍ. ໜູເມື່ອມາຈົນຢາກ ເພື່ອຈັ່ງຫາໜຶ້ງກິນ. ຊີມເບິ່ງດູ ອັນນີ້ພໍດີລະ. ແລ້ວຂອງເຮົາສຸກຄືກັນ. ເອົ້າ ໂອ້ ເອົາມາລະເກີຍ ໂອມາລະເກີຍ ໂອ ມາລະເກີຍ ໂອມາລະເກີຍ. ມາເດີ ມາເດີ ພໍ່ແມ່ພີ່ນ້ອງໝົດສຸຜູ້ສຸຄົນ ມາກິນ ມາກິນນຳ ໂອມາລະເກີຍ ຈີ່ໜັງນຳນ້ອງສີຟ້າ. ປີ້ນໜ້າມາພີ້ເລີຍ ປ້າລຸງກໍບໍ່ເຫັນລະວ່າ. ໂຕນີ້ຈະສຸກແລ້ວໂຕນີ້. ຂອງຈອງນຳ ຂອງຈອງ ເອົາຈອງເອົາແລ້ວ. ເຮີ້ຍ ກິນຢ່າລືມເດ້ພິກເວີຍ ໄໝ້ເດ້. ວ້າ ຮ້ອນ ບໍ່ພິກກໍພໍດີເລີຍ. ມາເດີ ມາເດີ ເພີ່ມກ່ອນ. ປ້າ ຫຍາບມາ. ຂາຍັງບໍ່ທັນໄດ້ສຸກຄັກ. ຫຍາບເກີນ ຍັງບໍ່ສຸກ. ຫຍາບ. ແບ່ງໃຫ້ກິນນຳ. ເອົາ ແຊບບໍ່? ແຊບ. ມັນຍັງເຄັມ. ສະເພາະແຕ່ວ່າຈຶ່ງແຊບເນາະ. ບໍ່ແຊບປານໃດ ມັນບໍ່ເຄັມ. ບໍ່ເຄັມກໍໃສ່ເກືອຕິ. ເອົາບໍ່ເກືອ? ນະ ມັນຊິເຄັມແຮງ. ນະ ສ່ຳນີ້ລະພໍດີ. ປາຂອງເຮົານີ້ພໍດີ. ຈັດເລີຍ ພໍດີກອບ. ຈັດເລີຍ. ໂອ ໂອມາລະກີ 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 ໂອມາລະພີ. ຮ້ອນ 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 ຂອງເຈົ້າ. ໂອ້ ເຈົ້າ ລະປີດາດ. ອັນນີ້ ຂອງເຈົ້າ. ບໍ່ນະ ກິນນອນ ບໍ່ແມ່ນຂອງເຮົາ ຂອງເຈົ້າ. ກິນນອນ ກິນນອນແຫຼະ. ຂອງເຈົ້າ ມັນບໍ່ແມ່ນຂອງເຮົາ ຂອງເຈົ້າ. ກິນແລ້ວມັນເຢັນ ເຮົາຮ້ອນ. ພໍດີແຫຼະ ເໝາະແຫຼະ ພີ່ນ້ອງເອີຍ. ບັນຍາກາດແບບຝົນຕົກລິນນີ້ ຍຳກັບໜັງ ກັບແໜມມະຂາມ. ຊີວິດບ່າວແກ້ວນີ້ນະມັກຢູ່ຕິ. ບໍ່ຕ້ອງແຄດອກ ຊິກິນແບບລາບຊີ້ນແຊບໆ ກິນແບບນີ້ແຫຼະແຊບກວ່າເນາະ ຫຳເນາະ. ແມ່ນ. ຊີວິດສອງຄົນເຮົາສູ້ ກິນ ເພື່ອລອດຊີວິດ. ບໍ່ໄດ້ສູ້ດອກ ເພື່ອບໍ່ໄດ້ຄິດຊິສູ້ ເພື່ອດິ້ນລົນ. ມັນບໍ່ລົນ ມັນບໍ່ລົນແລ້ວເນາະ. ບໍ່ໄດ້ລົດຄືໝູ່ ກໍໄດ້ຍຳໜັງກໍໂອເຄເນາະ. ແມ່ນ. ໂອເຄຕິ ນະ. ແຊບ. ມາເດີ ພໍ່ແມ່ພີ່ນ້ອງໝົດທຸກຄົນ ຍຳໜັງແຊບຕິ. ຍົກໂປ້ ນະ ກອບ ກອບ. ເຮົາກອບຫຼາຍກວ່າ ກອບຫຼາຍກວ່າ. ນີ້ ເອີຍ ເຢີ ຕົກ. ເດ້ ໂຕນີ້ພໍດີແຫຼະ ໂຕເຈົ້າຄ້າງໄວ້ ກິນ. ຍັງຢູ່ ມາເຂົ້າເນາະ ມາເຂົ້າ ມາ. ສາວດຳ ກິນກັບເຂົ້າໜຽວເນາະ. ປ້ອນເຂົ້າໜຽວ ແຈ່ວປາແດກ. ແຂວຈົນຊິຫຼຸດເລີຍ. ບໍ່ວ່າ ມັນກອບ ມັນກອບແຮງບໍ່? ເຮົາບໍ່ດີເຮົາ. ມັນບໍ່ ແຊບ ນ້ອງເອີຍ. ຕຳມີຄູ່ ຕຳມີຄູ່ລະ. ບໍ່ມີນະ ບໍ່ມີຢືນເບິ່ງ ບໍ່ມີຄູ່ຄືເຂົາ ບໍ່ມີ. ຍຳໃຫ້ມັນເບິດເດີ. ເດີ. ກອບຄັກເນາະ ກຸບໆໆ ບໍ່ໃສ່ເຮົານີ້ບໍ່? ໃສ່ເຮົາໜ້ອຍໜຶ່ງ. ຊ່ອຍນະ ໃຜບອກເຈົ້າປີ້ງແຮງໂພດ ໂທດ ເຈົ້າ ໂທດ ແຕ່ວ່າໄປພິກໃຫ້ເຮົາກໍ ບ້າ ອ້າຍບອກພິກ ພິກ ພິກ ຕົວເອງມັນ ຈ້ອງ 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 ຈ້ອງຢູ່. ເອົາ ເຮົາສາຍຈອງ ສາຍຈອງ. ເຈົ້າໜັງງົວ ຫຶ? ເຫັນບໍ່ໜັງງົວ ງົວຍ່າງຢູ່ ໄປຂຸດໜັງມັນມາປີ້ງ. ກິນອັນນີ້ກໍພໍແລ້ວ. ອ້າວ ເຈົ້າບໍ່ວ່າບໍ່ແມ່ນໜັງຄວາຍເດ້ ໜັງຄວາຍເຮົາເປັນຄວາຍ ເຮົາກໍເອົາມາຂຸດແລ້ວ. ມາ ເອົາ ພີ່ນ້ອງເອີຍເນາະ ຄລິບນີ້ກໍບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງ ຂໍຢູ່ດີມີແຮງໝົດສູ່ຜູ້ສູ່ຄົນ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກມາລ່ຳລວຍ ໂດຍ ບາຍບາຍ ສະບາຍດີເດີ ບາຍບາຍ. ໂດຍ.